ພົບກັບມີໂຮມຟາມອີກແລ້ວເນາະ. ເຮົາຈະມາເອົາຕີນລົດເກົ່ານີ້ເນາະ ມາເປັນໂຖປູກດອກໄມ້ເນາະ. ອຸປະກອນທີ່ຈະໃຊ້ກໍງ່າຍໆ ມີຖົງມືກັບຄັດເຕີສອງຢ່າງເທົ່ານັ້ນເອງເນາະ. ອັນນີ້ເປັນຕີນລົດເກົ່າເນາະ ທີ່ເຮົາໃຊ້ແລ້ວເນາະ ເຮົາກໍມາດັດແປງເຮັດປູກດອກໄມ້ໄດ້ເນາະ ງ່າຍໆເລີຍເນາະ. ຕັດໄດ້ງ່າຍໆ ກໍຄືມັນມີຈະໜ້າຢາງແບບນີ້ເນາະ ໂຕນີ້ມັນຈະແຂງ ແລ້ວກໍຈະມີຂອບລະຫວ່າງໜ້າຢາງນີ້ເນາະ. ໂຕນີ້ເຮົາຈະໃຊ້ຄັດເຕີຂີດຕາມນີ້. ແມ່ເສີມລອງເຮັດຫຼາຍເທື່ອແລ້ວເນາະ ມັນກໍບໍ່ໄດ້ຫຍຸ້ງຍາກຫຍັງເນາະ ຜູ້ຍິງກໍເຮັດໄດ້ ຫຼືວ່າຜູ້ໃດຊິໄປຮ້ານເພິ່ນເຮັດກໍໄດ້ເດີ. ອັນນີ້ແມ່ນເຮົາໃຊ້ຄັດເຕີອັນດຽວນີ້ແຫຼະ ຂີດເປີດແຜກ່ອນເນາະ ທຳອິດຂີດເປີດແຜກ່ອນ ແລ້ວກໍກົດໃຫ້ມັນມີຮອຍແຍກແບບນີ້ເນາະ. ທຳອິດມັນຈະຍາກໜ້ອຍໜຶ່ງເນາະ ຫຼັງຈາກທີ່ເຮົາປາດໄປແລ້ວ ມັນຈະບໍ່ຫຍຸ້ງຍາກເລີຍເນາະ. ທຳອິດຈະຍາກແຕ່ຕອນເຮົາຂີດເປີດແຜທຳອິດນີ້ແຫຼະ. ຫຼັງຈາກເຮົາເປີດໄດ້ແລ້ວເນາະ ເຮົາກໍຈະຂີດເປັນເສັ້ນດຽວເນາະ ຄ່ອຍໆອ້ອມໆໆໄປຕີນລົດເນາະ ແລ້ວກໍຂີດສອງສາມເທື່ອ ມັນກໍຈະລົງໄປຮອດ ຕີນລົດມັນກໍຈະຂາດອອກຈາກກັນເນາະ. ອັນນີ້ແມ່ເສີມກໍຈະໃຊ້ຕີນຢັນເລີຍເນາະ ເພາະວ່າບໍ່ມີແຮງເນາະ ຜູ້ຍິງເນາະ ບໍ່ຄືຜູ້ຊາຍເນາະ ຜູ້ຊາຍເຂົາເຈົ້າຈະແຮງຫຼາຍກວ່າເຮົາ. ແລ້ວກໍຈະຂີດອ້ອມ ຂີດໄປ ໃຊ້ເວລາບໍ່ດົນເນາະ. ໂຕນີ້ເຮົາໃຊ້ຕີນລົດເກົ່າ ເອົາມານຳໃຊ້ຄືນ ດີກວ່າຖິ້ມເນາະ. ເວລາເຮົາປ່ຽນຕີນລົດ ຫຼືວ່າເຮົາໄປເຫັນຢູ່ຮ້ານຕີນລົດ ເຮົາໄປຂໍຊື້ເຂົາເຈົ້າຖືກໆເນາະ. ຖ້າໄປຈ້າງເຂົາເຈົ້າປາດກະຕ້ອງໄດ້ລາກຂຶ້ນລາກລົງເນາະ ຫຍຸ້ງຍາກ. ອັນນີ້ເຮັດເອງຢູ່ບ້ານເລີຍ ຄ່ອຍໆປາດເນາະ ໃຊ້ເວລາບໍ່ດົນເນາະ ປະມານ 4-5 ນາທີກໍແລ້ວເນາະ ສຳລັບຜູ້ຍິງເນາະ ແຕ່ຜູ້ຊາຍອາດຈະໄວກວ່າຫັ້ນເນາະ. ແລ້ວກໍຈະມາປາດອ້ອມ ແປັບດຽວເນາະ ກໍແລ້ວ ເພາະວ່າໜ້າຢາງເພິ່ນຈະມີຈຸດທີ່ວ່າບາງເນາະ ໂຕນັ້ນເນາະ. ຫຼັງຈາກນັ້ນເຮົາກໍຈະຂີດໃກ້ໆຈະແລ້ວແລ້ວເນາະ ຂີດມາຮອດນີ້ ໂຕນີ້ກໍຈະໃກ້ຈະຂາດແລ້ວນີ້ ໜ້ອຍດຽວ. ຂີດແລ້ວ ຂາດແລ້ວ ບາດນີ້ຕັດອອກມາເລີຍ. ໂຕນີ້ເຮົາບໍ່ຈຳເປັນຕ້ອງປີ້ນຢາງເນາະ ຄັນປີ້ນຢາງມັນລຳບາກເນາະ ຜູ້ຍິງບໍ່ມີແຮງຄືຜູ້ຊາຍເນາະ. ສ່ຳນີ້ກໍໄດ້ແລ້ວ ທາງລຸ່ມແມ່ເສີມຈະບໍ່ປາດເນາະ. ອັນນີ້ກໍຈະເປັນເອົາຂີ້ດິນໃສ່ທາງເທິງເນາະ ທາງນັ້ນກໍຈະໄວ້ທາງລຸ່ມ. ແຄ່ນີ້ກໍລຽບຮ້ອຍແລ້ວເນາະ. ແລ້ວພົບກັນໃໝ່ຄລິບວິດີໂອຕໍ່ໄປ. ຂອບໃຈຫຼາຍໆທີ່ຮັບຊົມຄລິບວິດີໂອຂອງມີໂຮມຟາມ.